ທີ່ວ່າທາງເອື້ອຍເປີດໃຈນີ້ ເປີດໃຈຫາຜູ້ບ່າວເນາະ ເອື້ອຍເປີດໃຈພ້ອມຢາກສ້າງຄອບຄົວເລີຍບໍ່ ຫຼືວ່າແນວໃດ? ຄິດວ່າ ຄິດວ່າ ແມ່ນ ກະເບິ່ງໃຈກັນໄປກ່ອນ ສຶກສາກັນໄປເລື້ອຍໆ. ໂດຍ ຫຼັກໆຄົນເຮົາຕ້ອງສຶກສາກັນໄປກ່ອນເນາະ. ແມ່ນ. ມັນອາດບາງເທື່ອລ່ຳເດືອນສອງເດືອນຍັງບໍ່ເຂົ້າໃຈກັນແມ່ນບໍ່ລະ? ກາບທັກທາຍສະບາຍດີ ແລະ ສະຫວັດດີເດີ FC ຮັກແພງກັນເບິດສູ່ຜູ້ສູ່ຄົນເນາະ ບໍ່ວ່າຈະເປັນພາຍໃນ ຫຼືວ່າຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງສາວເໝີຍບ້ານປ່າອີກແລ້ວເນາະ. ມາພົບພໍ້ກັບສາວເໝີຍມື້ນີ້ ກະພີ້ແຫຼະໄດ້ເດີນທາງມາຫາທາງຜູ້ສາວໂສດ ເພິ່ນຢູ່ໃນຮ້ານເສີມສວຍເນາະ. ກະທາງສາວເໝີຍນີ້ໄດ້ມາສຳພາດທາງຜູ້ສາວເພິ່ນ ຕອນນີ້ກະຍັງບໍ່ຮູ້ວ່າຜູ້ສາວເພິ່ນໜ້າຕາເປັນຈັ່ງໃດເນາະ ເຮົາກໍມາລຸ້ນກັນເລີຍ ເພາະວ່າຕອນນີ້ກໍມາຮອດຮ້ານເສີມສວຍແລ້ວເນາະ. ກ່ອນອື່ນທາງສາວເໝີຍນີ້ກໍຂໍຂອບຄຸນຂອບຄຸນ FC ເນາະ ທີ່ວ່າຕິດຕາມ ແລະ ເບິ່ງຄລິບສາວເໝີຍເນາະ. ກໍກ່ອນອື່ນກໍຝາກກົດໄລກົດແຊສາວເໝີຍແດ່ເດີເນາະ ເພື່ອໃຫ້ສາວເໝີຍນີ້ມີກຳລັງໃຈໄດ້ເຮັດຄລິບຕໍ່ໄປເນາະ ກໍຢ່າຟ້າວເບື່ອກັນເດີເນາະ. ໂດຍ ຈັ່ງໃດທາງສາວເໝີຍເອງກະຊິບໍ່ເວົ້າຫຼາຍຢາຍຫ່າງເນາະ ກະຊິໄດ້ຂໍໂຕເຂົ້າໄປຫາທາງຜູ້ສາວເພິ່ນກ່ອນ. ຊ່ວງນີ້ກໍອາກາດໜາວໆ ພໍ່ແມ່ພີ່ນ້ອງເອີຍເນາະ ລົມແທ້ລົມວ່າ. ຈັ່ງໃດກໍເຮົາກໍຊິໄດ້ເຂົ້າໄປຫາເພິ່ນກ່ອນນະ. ໂດຍ ໂດຍ ເປີດພາບມາກໍມາພົບມາພໍ້ກັບຜູ້ສາວໂສດເນາະ. ໂດຍ ກ່ອນອື່ນເຮົາກໍຊິເຂົ້າໄປທັກທາຍເພິ່ນກ່ອນເນາະ. ໂດຍ ສະບາຍດີເດີ. ສະບາຍດີ. ໂດຍ ສະບາຍດີເນາະ. ກ່ອນອື່ນທາງສາວເໝີຍນີ້ຊິຂໍອະນຸຍາດຖາມຊື່ຂອງເອື້ອຍເພິ່ນກ່ອນເນາະ ຊື່ວ່າຈັ່ງໃດເກາະ? ຊື່ຫຼ້າ. ຊື່ສາວຫຼ້າ. ອາຍຸຈັກປີແລ້ວ? ອາຍຸ 29 ປີ. ໂອ້ ອາຍຸ 29 ປີ. ໂດຍ ໂອ້ ຢາກຊິຖາມວ່າທີ່ຜ່ານມາເຄີຍສ້າງຄອບຄົວບໍ່? ເຄີຍ. ໂອ້ ມີລູກສອງຄົນ. ໂອ້ ມີລູກສອງຄົນ ຜູ້ຍິງກັບຜູ້ຊາຍເອີຍ? ຜູ້ຍິງກັບຜູ້ຊາຍ. ໂອ້ ຜູ້ຍິງກັບຜູ້ຊາຍເນາະ. ໂດຍ ກໍຖືວ່າໃຫຍ່ແລ້ວ. ແຕ່ທີນີ້ກໍຄືທາງເອື້ອຍນີ້ໄດ້ເລີກລາກັບແຟນບໍ່? ໂດຍ ແຟນ. ໂອ້ ເລີກລາກັນດົນແລ້ວ? ປະມານ 2 ປີໄດ້. 2 ປີນີ້. ແຕ່ວ່າທາງຜູ້ບ່າວ ຫຼືວ່າທາງສາມີຂອງເອື້ອຍນະ ສາມີເກົ່າ ເປັນຄົນໄທ ຫຼືຄົນລາວ? ຄົນລາວ. ໂອ້ ຄົນລາວຄືກັນນີ້. ຫຼັງຈາກເລີກລາກັນ ເພິ່ນໄດ້ມາຢ້ຽມຢາມລູກຢູ່ບໍ່? ໂອ້ ບໍ່ໄດ້ຕິດຕໍ່ກັນ. ໂອ້ ຄືເລີກກັນຕັດຂາດກັນຖາວອນເລີຍ. ໂດຍ. ໂອ້ ແຕ່ວ່າລູກນີ້ຄືເອື້ອຍຮັບພາລະຄົນດຽວທຸກຢ່າງ. ໃນການໃຊ້ຈ່າຍຫຼາຍຢູ່ບໍ່ເອື້ອຍ ແຕ່ລະເດືອນນະ? ກະຫຼາຍພໍສົມຄວນຢູ່ ເນາະ ລູກຕັ້ງສອງຄົນເນາະ. ແມ່ນ ເພາະວ່າລູກໄປຝາກໂຮງຮຽນ. ໂດຍ ສອງມາເຈັບເປັນໄຂ້ອີກເນາະ. ແມ່ນ. ຖ້າວ່າເດືອນໃດບໍ່ເປັນໄຂ້ກະຊິບໍ່ມີການໃຊ້ຈ່າຍຫຼາຍແດ່ເນາະ. ໂອ້ ເພິ່ນນີ້ເປັນແມ່ລ້ຽງດ່ຽວ ລູກຕັ້ງວ່າສອງຄົນ ກໍຖືວ່າເກັ່ງຢູ່ເດ້ເນາະ. ໂດຍ ກະມື້ນີ້ກໍເລີຍຕັດສິນໃຈຊະເນາະ ຫາຄົນມາລ້ຽງຊ່ອຍ. ແມ່ນ. ແມ່ນເລີຍເນາະ ເພາະວ່າ ໂດຍ ມັນຊິວ່າຈັ່ງໃດເອີຍ ໃນການທີ່ເຮົາຫາເງິນຜູ້ດຽວກໍເມື່ອຍແມ່ນບໍ່ລະ? ແມ່ນ. ຢາກມີຄົນທີ່ວ່າປຶກສາຖາມກັນ ແມ່ນບໍ່ລະເນາະ? ໂດຍ ທຸກຄົນມັນກໍຢາກໄດ້ຄົນທີ່ແບບວ່າປຶກສາແຕ່ລະມື້ແຕ່ລະວັນເນາະ. ແຕ່ວ່າທາງເອື້ອຍອອກມາເປີດໃຈນີ້ເນາະ ໄດ້ຈຳກັດຢູ່ບໍ່ ອາຍຸຂອງຜູ້ບ່າວນີ້? ກະໃຫ້ໃຫຍ່ກວ່າ. ໃຫ້ອາຍຸໃຫຍ່ກວ່າເອື້ອຍ. ແມ່ນ. ຄິດວ່າສ່ຳໃດອະ? 40 50 ກໍໄດ້. ໂອ້ ຕ້ອງ 40 ປາຍຂຶ້ນໄປຊະເນາະ ປະມານ 40 50 60 ນີ້ກະຊິໂອເຄຢູ່ເນາະ ເພາະວ່າຢູ່ໃນໄວແບບວ່າເພິ່ນອາດຊິຜ່ານຮ້ອນຜ່ານໜາວມາ ເພິ່ນອາດຊິຮັກແພງເຮົາເນາະ. ໂດຍ ຕ້ອງເອົາອາຍຸຫຼາຍ. ໂດຍ ຄົນເກົ່າຂອງເອື້ອຍກໍອາຍຸຫຼາຍບໍ່? ປະມານ 30 ປາຍ 39. 30 ປາຍ. ແຕ່ວ່າດ້ວຍຄວາມບໍ່ເຂົ້າໃຈກັນ ກໍເລີຍຕັດສິນໃຈແຍກທາງກັນ. ໂດຍ ແຕ່ວ່າທາງເອື້ອຍນີ້ມີເຄື່ອງສົມສ້າງນຳກັນບໍ່? ແບບວ່າຫາ ມີເຮືອນມີຊານນຳກັນຢູ່ບໍ່? ກໍມີ ກໍແບ່ງກັນຮຽບຮ້ອຍ. ໂອ້ ແບ່ງຮຽບຮ້ອຍແລ້ວ. ໂອ້ ແຕ່ວ່າທາງເອື້ອຍນີ້ອາໄສເຮືອນຢູ່ກັບລູກແມ່ນບໍ່? ແມ່ນ. ໂອ້ ແຕ່ວ່າທາງເພິ່ນກໍຄືຊິໄປມີຄອບຄົວໃໝ່ແລ້ວເນາະ ໜ້າຊິມີແລ້ວເນາະ. ທາງເອື້ອຍກໍເຄີຍໄປທຳງານຢູ່ໄທບໍ່ເອື້ອຍ? ໂດຍ ເຄີຍ. ໂອ້ ໄປຫຼາຍປີບໍ່? ກະປະມານປີປາຍ. ໂອ້ ແຕ່ວ່າຫຼັງຈາກເລີກກັນແລ້ວກໍເລີຍຍ້າຍມາຢູ່ພີ້ບໍ່? ແມ່ນ. ມາເບິ່ງລູກເລີຍ. ຕັດສິນໃຈມາຢູ່ນຳລູກ. ເພາະວ່າລູກເນາະ ເຮົາຕ້ອງເບິ່ງລູກ ລູກຕັ້ງສອງຄົນ. ທັງພໍ່ທັງແມ່ຂອງເອື້ອຍນີ້ຍັງບໍ່? ຍັງເບິດສອງ. ໂອ້ ຍັງເບິດສອງຄົນ ແຕ່ວ່າຊິໄປວຽກທາງອື່ນກໍຄືຕ້ອງໃຫ້ເພິ່ນໄດ້ເບິ່ງໃຫ້ແດ່ເນາະ. ແມ່ນ. ໂດຍ ໂດຍ ກໍຄືວ່າທາງບັດປັດຈຸບັນນີ້ເອື້ອຍບໍ່ໄດ້ໄປຫາເງິນຢູ່ໄທ ແຕ່ວ່າທາງເອື້ອຍມີຄວາມຄິດຢາກຊິເຮັດ ຢາກໄປເຮັດວຽກຢູ່ແຖວບ້ານເຮົາຢູ່ບໍ່? ກະມີຢູ່ ໄປສະໝັກຢູ່ ແຕ່ກະ ໂອ້ ຍັງລໍຢູ່ຕອນນີ້ນະ? ຍັງລໍຢູ່. ເຮັດວຽກຫຍັງເອີຍ? ຊິໄປສະໝັກໂຮງງານ. ໂອ້ ຢູ່ໂຮງງານໃກ້ໆເຮົານີ້ເນາະ. ໂດຍ. ແຕ່ວ່າກໍຍັງລໍຄຳຕອບຈາກເພິ່ນວ່າ ເພິ່ນຊິເອົາບໍ່ ໂອເຄບໍ່ ແບບນີ້ເນາະ. ໂດຍ. ຄັນວ່າເປັນໄປໄດ້ ຄັນເພິ່ນເອົາກໍ ເຮົາກໍຍິນດີນຳເນາະ ເພາະເພິ່ນຊິໄດ້ມີແບບວ່າເງິນເດືອນແດ່ຫັ້ນນະ. ທາງເອື້ອຍ ອັນເອົາລູກໄປຝາກໂຮງຮຽນນີ້ ເດືອນເທົ່າໃດເອື້ອຍ? ຄົນລະ 350,000. ໂອ້ ສອງຄົນກໍ 700,000. ໂອ້ ພາຍໃນ 1 ເດືອນຫັ້ນໃດ໋? ໂດຍ ແມ່ນ. ກໍຄືວ່າລູກທັງສອງຄົນນີ້ເອົາໄປສົ່ງຮຽນເບິດເນາະ? ໂດຍ ສົ່ງຮຽນເບິດ. ໂດຍ ໂດຍ ກໍຄືວ່າທາງເພິ່ນນີ້ກໍເປັນແມ່ລ້ຽງດ່ຽວ ຖ້າໃນການທີ່ແບບວ່າໂອ້ລົມກັບຜູ້ບ່າວ ແລະ ທາງຖ້າຜູ້ບ່າວເພິ່ນຢາກເອົາເຮົາໄປຢູ່ນຳນີ້ ຄືຊິສາມາດໄປໄດ້ຢູ່ບໍ່ເອື້ອຍ? ຄືຊິຍັງໄປບໍ່ໄດ້. ຫຼືວ່າຕ້ອງເບິ່ງຕົວຈິງເນາະ? ແມ່ນ. ເຮົາຕ້ອງເບິ່ງຕົວຈິງກ່ອນວ່າເຮົາຊິໄປໄດ້ບໍ່ ເພາະວ່າຕອນນີ້ເຮົາຍັງບໍ່ຄຸຍກັນແມ່ນບໍ່? ໂດຍ ແມ່ນ. ຖ້າວ່າມີຜູ້ບ່າວຢູ່ຝັ່ງໄທບໍ່ ເພິ່ນອາດຊິວ່າ ເອົາລູກເຈົ້າມາຮຽນຢູ່ຝັ່ງໄທບໍ່ ແບບນີ້ເຮົາກໍຈັ່ງວ່າກັນໃໝ່ເນາະ. ບັດນີ້ໃນການທີ່ວ່າທາງເອື້ອຍເປີດໃຈນີ້ ເປີດໃຈຫາຜູ້ບ່າວເນາະ ເອື້ອຍເປີດໃຈພ້ອມຢາກສ້າງຄອບຄົວເລີຍບໍ່ ຫຼືວ່າແນວໃດ? ຄິດວ່າ ຄິດວ່າ ແມ່ນ ກໍເບິ່ງໃຈກັນໄປກ່ອນ ສຶກສາກັນໄປເລື້ອຍໆ. ໂດຍ. ຫຼັກໆຄົນເຮົາຕ້ອງສຶກສາກັນໄປກ່ອນເນາະ. ແມ່ນ. ບາງເທື່ອລ່ຳເດືອນສອງເດືອນຍັງບໍ່ເຂົ້າໃຈກັນແມ່ນບໍ່ລະ? ຢ່າງເກັ່ງໃນການທີ່ເຮົາສຶກສາດູໃຈກັນນີ້ປະມານຈັກເດືອນເອີຍ ຄິດວ່າ? ກໍປະມານເຄິ່ງປີ. ອາດຈະປະມານນັ້ນ. ເຄິ່ງປີ. 5 ເດືອນ 6 ເດືອນຊະເນາະ. ໂດຍ ແມ່ນ. ໃນການສຶກສາດູໃຈກັນ. ແມ່ນ ບາງເທື່ອເຮົາຄຸຍກັນຂະໜາດຫຼາຍເດືອນກໍຍັງບໍ່ເຂົ້າໃຈກັນເລີຍນະ. ບາງເທື່ອມັນ ຄົນເຮົານິໄສບໍ່ເຂົ້າກັນ. ທີ່ຫຼາຍປີກໍຍັງບໍ່ເຂົ້າໃຈກັນ. ແມ່ນ ເລື່ອງຄວາມບໍ່ເຂົ້າໃຈກັນ ນິໄສເຮົາບໍ່ໄປນຳກັນ ມັນກໍຕ່າງຄົນຕ້ອງໄດ້ແຍກກັນ ກໍມີແບບນີ້ເນາະ. ໂດຍ ແມ່ນ. ໂອ້ ໂດຍ ໂດຍ ກໍຄືວ່າ ທາງເອື້ອຍເພິ່ນໃນການທີ່ຄຸຍກັບຜູ້ບ່າວກໍປະມານ 6 ເດືອນເນາະ ຈັ່ງຊິໄດ້ມີຄວາມເຊື່ອໃຈແດ່ໜ້ອຍໜຶ່ງ. ບັດນີ້ຄືທາງເອື້ອຍ ອັນ ມັກຜູ້ບ່າວນີ້ນະ ມີສະເປັກຢູ່ບໍ່? ສະເປັກບໍ່? ບໍ່ມີ. ບໍ່ມີສະເປັກຂອງຕົວເອງເລີຍ. ແມ່ນ. ເປັນແນວໃດກໍໄດ້ ຂໍແຄ່ນິໄສດີ. ນິໄສດີ ເບິ່ງເຮົາໄດ້. ໂອເຄ. ດູແລເຮົາໄດ້. ໂອ້ ຫຼັກໆກະຕ້ອງເບິ່ງເຮົາໄດ້ດ້ວຍເນາະ. ເພາະວ່າຜູ້ຍິງທຸກຄົນກໍຕ້ອງໃຫ້ເບິ່ງເຮົາໄດ້ຫັ້ນແຫຼະ ແມ່ນບໍ່ລະ? ເພິ່ງພາໄດ້. ແມ່ນ ເພິ່ງພາແບບໃດ ໃນການພູດຄຸຍ ໃນການປຶກສາຫາລືເນາະ. ເຮົາຊິເຮັດຫຍັງ ເຮັດນັ້ນນີ້ ບາດນີ້ເຮົາກໍຕ້ອງມີຄວາມ ໃຫ້ເຮົາແບບຄວາມປຶກສາຫັ້ນແຫຼະເນາະ. ເພາະວ່າຄັນຄືທາງເອື້ອຍເພິ່ນເຄີຍເອົາຄົນແບບວ່າລຸ້ນລາວຄາວດຽວກັນ ແລ້ວໄປກັນບໍ່ລອດຫັ້ນນະເນາະ ຢາກລອງຄົບຄົນໃຫຍ່ກ່ອນເນາະ. ມັນກະມີກັນນະ ສາວນ້ອຍເນາະ FC ເຈົ້າເນາະ ສາວນ້ອຍເນາະ ແນະນຳເອື້ອຍເພິ່ນແດ່ເດີ. ເຮົານອນຢູ່ຫັ້ນແຫຼະເນາະ ແນະນຳເອື້ອຍເພິ່ນ FC ເຈົ້າ. ໂດຍ. ແຕ່ຄືທາງເອື້ອຍເນາະ ໄດ້ໄຮ່ເຮັດນາບໍ່? ໂດຍ ເຮັດ. ໂອ້ ໄດ້ເຂົ້າຫຼາຍບໍ່? ປະມານ 90 ປາຍສອບ. ປີນີ້ແລ້ວລະບໍ່ເອື້ອຍ? ໂດຍ ແລ້ວແລ້ວ. ໂອ້ ກໍຖືວ່າຮຽບຮ້ອຍເລີຍເນາະ ກໍໄຄແຕ່ເຂົ້ານ້ຳບໍ່ໄດ້ຊື້. ແມ່ນ. ຊື້ແຕ່ຂອງກິນເນາະ ກໍໄຄແຕ່ຊື້ແຕ່ຂອງກິນຫັ້ນແຫຼະ. ໃນເຮືອນເອື້ອຍ ເອື້ອຍຢູ່ນຳກັນຈັກຄົນເກາະ? ມີພໍ່ ມີແມ່ ແລ້ວກໍນ້ອງຊາຍ ແລ້ວລູກອີກສອງຄົນ. ໂອ້ ມັນກໍບໍ່ຫຼາຍເນາະ ຫ້າຫົກຄົນເນາະ. ໂດຍ. ປະມານນີ້ເອື້ອຍເນາະ. ໂດຍ ໂດຍ ກໍຄືວ່າທາງເອື້ອຍເພິ່ນນີ້ເປັນທັງພໍ່ທັງແມ່ ໃນການທີ່ລ້ຽງລູກທັງສອງຄົນ. ຖ້າວ່າຢາກຊິສ້າງຄອບຄົວອີກເທື່ອໜຶ່ງກະປະມານ ໃຊ້ເວລາລົມກັນຈັກເດືອນ? ຄິດຢາກຖາມວ່າ ສາວເມຍຢາກຖາມວ່າ ບາງຄົນເພິ່ນໄດ້ເຂົ້າມາຈະຮູ້ວ່າ ເຈົ້າ ໃນການລົມກັນແລ້ວ ເຈົ້າພ້ອມເລີຍບໍ່ ໃນການທີ່ແບບວ່າຊິເອົານີ້? ສົມມຸດວ່າຊິເອົານີ້ ພ້ອມຢູ່ບໍ່ ຄັນຄຸຍກັນແລ້ວນີ້? ກໍຍັງປະມານນັ້ນແຫຼະ ກໍຊິບອກໄປ. ປະມານຈັກປີຄິດວ່າ ຄັນຕັດສິນໃຈຊິເອົາກັນນີ້? ປະມານປີໜຶ່ງຫຼື 2 ປີ ປະມານນີ້. ປີໜຶ່ງ 2 ປີກ່ອນເນາະ ໃຫ້ມັນຄັກໃຈກ່ອນເນາະ. ແຕ່ວ່າຄຸຍໄປເລື້ອຍ ຄຸຍກັນໄປ ຫຼືວ່າໄປຫາມາສູ່ກັນໄດ້ເນາະ. ໄດ້. ແຕ່ວ່າເຮົາຕ້ອງມາເບິ່ງກັນໃນການທີ່ເຮົາຊິເອົາມາເປັນຄອບຄົວ ຫຼືວ່າເປັນພໍ່ຂອງລູກ ເຮົາຕ້ອງເບິ່ງລະອຽດກ່ອນເນາະເອື້ອຍເນາະ. ໂດຍ. ບາງເທື່ອຮູ້ຈັກກັນປະມານ 7-8 ເດືອນນີ້ ມັນຍັງບໍ່ເຂົ້າໃຈກັນຄັກເດ້ເນາະ. ຍັງໄປຫາມາສູ່ໄດ້. ຖ້າ FC ຢາກມາຫຼິ້ນມາຫານີ້ເອື້ອຍ ປີໃໝ່ນີ້ມາເຂົ້າດາວບໍ່ເດີ? ມາໄດ້. ມາໄດ້ເນາະ ຍິນດີເລີຍເນາະ. ດຽວສາວລະນ້ອຍພາ FC ເພິ່ນມາ ກະຄືວ່າຖ້າມາຫຼິ້ນມາຫົວນີ້ສາມາດມາໄດ້ແມ່ນບໍ່? ແມ່ນ. ເຮົາ ໂອ້ ມາຫຼິ້ນ ມາພຸ້ນກິນປາ ມາພີ້ກິນເຂົ້າ ກໍວ່າກັນໄປເລີຍເນາະ. ແມ່ນ. ບາງເທື່ອອາດຊິບໍ່ໄດ້ມາເປັນທາງຜູ້ບ່າວ ແຕ່ວ່າມານຳກັນແບບໃນນາມ FC ກໍໄດ້ເນາະ. ໂດຍ. ແຕ່ທາງຜູ້ບ່າວນີ້ ຖ້າສົມມຸດວ່າບັງເອີນທາງຜູ້ບ່າວເພິ່ນນີ້ມັກກິນເຫຼົ້າກິນເບຍແບບນີ້ ກໍຮັບໄດ້ບໍ່ເອື້ອຍ? ຖາມວ່າຮັບໄດ້ ກິນໃນເທດສະການຮັບໄດ້ ແຕ່ວ່າກິນທຸກມື້ຮັບບໍ່ໄດ້. ມັນກໍເກີນໄປເນາະ. ຖ້າຊິກິນເກີນນີ້ກໍ ໂອ້ຍ ບໍ່ໄດ້ຄືກັນເນາະເອື້ອຍເນາະ. ໂດຍ. ໃນກໍລະນີວ່າ ອັນນ່າ ກິນເຫຼົ້າກິນເບຍຍັງບໍ່ພໍ ໄປສູບຢາໄປອີກ ກໍຍັງກໍບໍ່ມັກຄືກັນແມ່ນບໍ່? ໂອ້ຍ ແມ່ນ. ໂອ້ ມັນເປັນຈັ່ງໃດເລື່ອງສູບຢານີ້? ເພາະວ່າຢູ່ເຮືອນບໍ່ມີໃຜສູບ ກໍເລີຍບໍ່ມັກ. ແມ່ນ. ບັງເອີນຈາກຄົນທີ່ວ່າສູບຢາ ແບບຈິດໃຈດີ ໜ້າຕາດີ ເພີເຟັກທຸກຢ່າງ ເສຍແຕ່ສູບຢາ. ສົມມຸດວ່າ ຈຳເປັນບໍ່? ໄດ້ບໍ່ເອື້ອຍ? ປິດດັງເນາະ ປິດດັງເນາະ. ເອົາໃຈມາກຢູ່ສາວນ້ຳທາງເນາະ. ໃຈດີ ເພີເຟັກທຸກຢ່າງ. ແລ້ວບັງເອີນຕິດແຕ່ສູບຢານີ້ ປ່ຽນຕົວເອງໄດ້ບໍ່? ຮັບກິນຢາສູບນີ້ ກໍຊິພະຍາຍາມປິດດັງເອົາ. ກໍຄືຄວາມໝາຍທີ່ວ່າທາງສາວເມຍຖາມແບບນີ້ ຄົນເຮົາກໍມີຄືກັນເດ້ເນາະ ແມ່ນບໍ່ລະ? ແມ່ນ. ບາງຄົນເຮົາບໍ່ໄດ້ກ່ຽວກັນກັບຢາສູບ ແມ່ນວ່າເຂົາເຈົ້າສູບຢົກສູບຢາ ແລ້ວບໍ່ໄດ້ກ່ຽວກັນເດີ. ລາງເທື່ອຂ້ອຍສູບ ຂ້ອຍມັກໃນການທີ່ຂ້ອຍສູບ ແຕ່ຈິດໃຈຂ້ອຍດີດີ. ຂ້ອຍດີທຸກຢ່າງແບບນີ້ຫັ້ນນະ ແບບນີ້ຫັ້ນນະ. ກໍຄືເວົ້າຫຍອກທາງເອື້ອຍເພິ່ນເນາະ ເວົ້າບໍ່ມ່ວນເນາະ. ກໍຄືວ່າຄົນເຮົາ ຖ້າວ່າໃນສິ່ງທີ່ເຮົາບໍ່ມັກ ເຮົາປະຕິເສດອອກ ແມ່ນບໍ່ລະ? ທຸກຄົນມີສິດເລືອກ ແມ່ນບໍ່ລະ? ແຕ່ວ່າທາງເອື້ອຍນີ້ ຖ້າສົມມຸດວ່າມີທາງຜູ້ບ່າວເພິ່ນຄົບຫານີ້ ທາງເອື້ອຍເພິ່ນຢາກໃຫ້ລົງແບບ ຖ້າມາຄ້າຂາຍບໍ່ ຈະມັກຄ້າຂາຍຫຍັງອະ? ເປີດຮ້ານຂາຍເຄື່ອງ ເພາະວ່າຢູ່ເຮືອນກະແມ່ເພິ່ນຂາຍຂອງຊຳ ຂາຍເຄື່ອງ ຂາຍຂອງແຫ້ງເນາະ. ແມ່ນ. ໂອ້ ໄດ້ຂາຍດີບໍ່ເອື້ອຍຢູ່ເຮືອນນະ? ກໍພໍໄດ້ຂາຍຢູ່. ໂອ້ ມື້ໜ້າ ໂດຍ ມື້ໜ້າຊິເຂົ້າໄປຫາເພິ່ນຢູ່ເຮືອນເນາະ ສາວລາວເນາະ. ໂດຍ. ມື້ນີ້ນະ ບັງເອີນມາພໍ້ເພິ່ນຢູ່ໃນຮ້ານເສີມສວຍວ່າຊັ້ນຊະ. ເຮົາກໍຍັງບໍ່ໄດ້ຮູ້ເລີຍວ່າເຮືອນເພິ່ນຢູ່ໃສເນາະ. ໂດຍ. ມີໂອກາດເຮົາກໍຊິໄດ້ເຂົ້າໄປຖ່າຍທຳທາງເຮືອນເພິ່ນໃຫ້ FC ເບິ່ງ ບາງຄົນເພິ່ນກໍຢາກຮູ້ເດ້. ເນາະ ຢາກຮູ້ວ່າ ໂດຍ ເປັນຈັ່ງໃດແບບນີ້ຫັ້ນນະ. ສາວນ້ອຍ ທາງ FC ຈະເຄີຍຮູ້. ຫຼັງຈາກໂອ້ລົມກັນແລ້ວນີ້ນະ ເອື້ອຍຊິໄປທາງໃດຢູ່ບໍ່ຊະ? ນີ້ບໍ່? ຊິໄປຮັບເອົາລູກຢູ່ໂຮງຮຽນ. ໄປຮັບເອົາລູກເນາະ. ໂດຍ. ໂອ້ ໄປຮັບໄປສົ່ງທຸກມື້ບໍ່? ແມ່ນ ໄປຮັບໄປສົ່ງທຸກມື້. ລູກແຕ່ລະຄົນນີ້ຈັກປີ? ລູກຄົນແລກ 4 ປີປາຍ. ໂດຍ. ຄົນທີສອງ 2 ປີປາຍ. ຜູ້ 2 ປີເພິ່ນຍັງກິນນົມຢູ່ບໍ່? ຍັງກິນເບິດສອງ. ໂອ້ ກິນເບິດທັງສອງ. ແມ່ນ. ໂອ້ ແສດງວ່າຄ່າໃຊ້ຈ່າຍກໍເຕີບໜຶ່ງເນາະ. ກໍພໍສົມຄວນຢູ່. ໂດຍ. ຄົນທີ່ຊິເຂົ້າມາຫານີ້ຕ້ອງຮັບໃຫ້ໄດ້ເນາະ. ແມ່ນ. ຄືທາງເອື້ອຍນີ້ມີລູກເນາະ. ຕ້ອງພ້ອມ. ມີລູກມີພາລະໂລດນະເນາະ. ທຸກຄົນມີລູກຕ້ອງມີພາລະ ບໍ່ໜ້ອຍກໍຫຼາຍວ່າຊັ້ນຊະເນາະ. ໂດຍ. ກໍຫຼາຍພໍສົມຄວນ ແຕ່ລະເດືອນ. ແມ່ນ ແມ່ນ ຍອມຮັບເອື້ອຍເນາະ ມີລູກນີ້ ໂອ້ ພາລະຫຼາຍ ຍອມຮັບ ຍອມຮັບ. ໂດຍ. ໃນການມີຄອບຄົວໃໝ່ນີ້ ທາງລູກເພິ່ນຊິບໍ່ຕິບໍ່ຫຍັງບໍ່ເອື້ອຍ? ກໍຄືຊິບໍ່ຕິດອກ ເນາະ. ເພິ່ນກໍຄືຊິຢາກໃຫ້ທາງແມ່ເພິ່ນມີຄົນມາຊ່ອຍຫາເນາະ. ໂດຍ. ອີກຢ່າງໜຶ່ງເພິ່ນກໍອາຍຸຍັງນ້ອຍຢູ່ເນາະ. ໂດຍ. ຄືເອື້ອຍວ່າແຫຼະເນາະ ອີກປີ 2 ປີຈັ່ງຊິພ້ອມແມ່ນບໍ່? ໂດຍ ແມ່ນ. ຖ້າວ່າຄຸຍຜູ້ບ່າວອາຍຸຫຼາຍນີ້ເອື້ອຍ ເພິ່ນຖ້າບໍ່ໄດ້ເດ້ ຊິແບບ ລົດລົງມາອີກໄດ້ບໍ່ ອີ່ຫຍັງແບບນີ້ຫັ້ນນະ. ກໍມາຄຸຍກັນກ່ອນ. ຄຸຍກັນກ່ອນ ເບິ່ງວ່າເພິ່ນຊິດູແລເຮົາໄດ້ບໍ່. ຄຸຍຖືກໃຈເອົາມື້ນີ້ກໍມີເນາະ ມັນກໍມີເບິດແມ່ນບໍ່? ໂດຍ. ເພິ່ນຕ້ອງເຮັດຫຍັງແດ່ເອື້ອຍ ເພື່ອຊິໄດ້ໃຈເຈົ້າຫັ້ນນະ? ຕ້ອງເຮັດຫຍັງ ໃຫ້ເຮັດແນວໃດ ບາງເທື່ອນະ? ຄິດວ່າ ກໍເບິ່ງວ່າເພິ່ນຊິເຂົ້າກັບພໍ່ແມ່ໄດ້ບໍ່ ໂອ້ ກັບລູກໄດ້ບໍ່ ປະມານນີ້. ອັນດັບແລກຕ້ອງເຂົ້າຫາພໍ່ແມ່ເຮົາເນາະ. ແມ່ນ. ແຕ່ເຂົ້າຫາເຮົາ ແຕ່ເຮົາເຂົ້າຫາແຕ່ເຮົານີ້ບໍ່ໂອເຄເນາະ ຕ້ອງພໍ່ແມ່ເຮົາເນາະ. ແມ່ນ. ໂອ້ ແມ່ນໆໆ. ໂດຍ. ຖ້າວ່າເພິ່ນນີ້ໂອເຄໃນຈຸດນີ້ເນາະ ກໍຖືວ່າຈາກ 2 ປີກໍມາປີໜຶ່ງເນາະ. ໂດຍ. ອາດຈະເຫຼືອເດືອນໜຶ່ງກໍບໍ່ຮູ້. ກໍເປັນຄວາມ ເຫັນບໍ່ເນາະ. ແມ່ນໆ. ຄັນວ່າຖືກໃຈກັນ ມັນກໍບໍ່ດົນແມ່ນບໍ່ແລະ? ຄັນວ່າບໍ່ຖືກໃຈກັນ 2 ປີກໍຍັງຢູ່ໃນຫັ້ນແມ່ນບໍ່ແລະເນາະ? ໂດຍ. ກໍແມ່ນຄວາມທາງເອື້ອຍເພິ່ນວ່າເນາະ ທຸກຢ່າງຫັ້ນແຫຼະ ມັນຕ້ອງຂຶ້ນຢູ່ກັບເວລາແດ່ເນາະ ແລ້ວກໍຂຶ້ນຢູ່ກັບໃນການທີ່ເຮົາໂອ້ລົມກັນດ້ວຍເນາະ. ໂດຍ. ຄືໂສດມານີ້ 2 ປີເນາະ. ໂດຍ. ແບບ ທາງເອື້ອຍກໍບໍ່ສົນໃຈໃຜເລີຍບໍ່ເອື້ອຍ? ກະຍັງບໍ່ໄດ້ເປີດໃຈຫາໃຜ ຍັງບໍ່ໄດ້ລົມກັບໃຜ. ມີແຕ່ວ່າທຸກມື້ນີ້ກໍຢູ່ນຳລູກ ຢູ່ນຳແມ່. ແມ່ນ ຢູ່ນຳລູກ ຢູ່ນຳແມ່. ໂອ້ ແບບວ່າໃນໃຈນີ້ເຮົາຍັງບໍ່ຄິດຊິພ້ອມແມ່ນບໍ່? ແມ່ນ. ໂອ້ ຢ້ານອົກຫັກຫຼາຍກວ່າ. ຢ້ານອົກຫັກ. ໂອ້ ບໍ່ວ່າຜູ້ຈົບຜູ້ງາມ ຜູ້ເອື້ອຍຢ້ານອົກຫັກ. ໜຶ່ງກໍບໍ່ມີຜູ້ໃດເຂົ້າມານຳແຫຼະ. ແບບເວລາໄປໃສມາໃສນີ້ ບໍ່ໄດ້ມີຜູ້ແຊວຜູ້ຫຍັງບໍ່ຊະເອື້ອຍ? ຖາມວ່າມີບໍ່ມີ ແຕ່ວ່າ ໂດຍ ບໍ່ໄດ້ສົນໃຈຫັ້ນນະ. ໂອ້ ບໍ່ສົນໃຈ. ຄືຕອນນີ້ຍັງໂຟກັສແບບວ່າ ຫາເງິນລ້ຽງລູກກ່ອນແບບນີ້. ແຕ່ຖ້າມີຄົນມາຊ່ອຍກໍຄືຊິໂອເຄ. ໂດຍ ກໍຄືຊິແບ່ງເບົາພາລະເຮົາເຕີບໜຶ່ງເນາະ. ໂດຍ. ແລ້ວຄືທາງເອື້ອຍນີ້ກໍວ່າງຄຸຍໂທລະສັບຢູ່ບໍ່? ໂດຍ ວ່າງ. ວ່າງເວລາໃດແດ່ເອື້ອຍ? ກໍວ່າງໄດ້ຕະຫຼອດ ເພາະວ່າບໍ່ໄດ້ເຮັດຫຍັງ ເພາະວ່າຂາຍເຄື່ອງຢູ່ເຮືອນ. ຂາຍເຄື່ອງຢູ່ເຮືອນເຮົາກໍຄຸຍໄດ້ເນາະ. ໂດຍ ແມ່ນ. ໂອ້ ແບບວິດີໂອຄໍມາກໍກ້າເປີດບໍ່? ກ້າ. ເປີດກ້ອງຄຸຍກັນເນາະ. ໂດຍ. ຊິໄດ້ເຫັນໜ້າເຫັນຕາກັນເນາະ. ໂດຍ ຄືວ່າແຫຼະເນາະ ຖ້າເພິ່ນຢາກມາກໍມາໄດ້ແມ່ນບໍ່? ໂດຍ ມາໄດ້. ໃນກໍລະນີວ່າເພິ່ນຊວນໄປທ່ຽວບ້ານເພິ່ນເດຊະເອື້ອຍ? ກໍຕ້ອງເບິ່ງກ່ອນວ່າເຮົາຄຸຍກັນປະມານສ່ຳໃດ ດົນສ່ຳໃດ ປະມານນີ້. ຖ້າຄຸຍປະມານເດືອນສອງເດືອນຍັງໄປບໍ່ໄດ້. ບໍ່ກ້າບໍ່? ແມ່ນ ຍັງບໍ່ກ້າໄປ. ຢ້ານຫຍັງແດ່ເອື້ອຍ? ນະ? ຢ້ານເພິ່ນຕົວະຊີ້ບໍ່? ແມ່ນ. ຢ້ານເພິ່ນຕົວະຕົ້ມເຮົາ. ແມ່ນ. ແມ່ນຄວາມເອື້ອຍວ່າເນາະ ເດືອນສອງເດືອນມັນຍັງໄວເກີນໄປເນາະເອື້ອຍເນາະ. ພຸ້ນແຫຼະ 5-6 ເດືອນຄືເອື້ອຍວ່າແຫຼະເນາະ ຕ້ອງມີຄວາມໝັ້ນໃຈເນາະ. ໂດຍ ແລະເອື້ອຍມີທາງຕິດຕໍ່ໃຫ້ທາງຜູ້ບ່າວບໍ່ຊັ້ນ? ມີ ຕອນນີ້ມີທາງລາຍ. ມີລາຍເນາະ. ໂດຍ. ໂອ້ ໂດຍ ຫຼັງຈາກວ່າທາງເຮົາໂອ້ລົມກັນແລ້ວ ກະຊິໄດ້ເອົາລາຍໃຫ້ທາງໜຸ່ມໆເພິ່ນເນາະ ຖ້າວ່າມີຜູ້ຢາກທຳຄວາມຮູ້ຈັກກັບເອື້ອຍເນາະ. ໂດຍ. ລອງເບິ່ງ ເຂົ້າມາສຶກສາເບິ່ງໃຈກັນເນາະ. ອາຍຸ 40 50 60 ໄດ້ບໍ່? ໄດ້. 60 ກະເອົາບໍ່ເອື້ອຍ? ຫຼືວ່າບໍ່ເອົາ? ເອົາໄດ້ບໍ່ ອາຍຸ 60 ນີ້? ເພາະວ່າ 60 ມັນກໍຍັງໜຸ່ມເນາະ 60 ເນາະ ຊຸມື້ນີ້. ແມ່ນ ຖ້າວ່າເປັນໜຸ່ມຢູ່ທາງດ້ານ ເມືອງນອກເນາະ. ສ່ວນຫຼາຍ FC ຂອງສາວເມືອງພານ້ອຍ ສ່ວນຫຼາຍມີແຕ່ປະມານ 65 60 60 ໄປ 60 ຂຶ້ນໄປ. ໂດຍ. ມີຢູ່. ເອີ ໂອເຄຢູ່ບໍ່? ໂອເຄ. ໄດ້ຢູ່ເນາະ. ໂດຍ ໄດ້ຢູ່. ລອງມາລົມເບິ່ງເນາະ. ສ່ວນວ່າຊິເອົາເຮັດລູກເຮັດຜົວໄດ້ບໍ່ ນັ້ນກໍຂຶ້ນຢູ່ກັບອະນາຄົດເນາະ. ແມ່ນ ບໍ່ຕັດສິນໃຈເທົ່າໃດເຫັນນີ້ເນາະ. ໂດຍ ໂດຍ ຕ້ອງເບິ່ງຄວາມເປັນຈິງກ່ອນ. ແມ່ນ ເບິ່ງກ່ອນເປັນແນວໃດ. ໂດຍ ກໍໂອເຄຈົ້າເນາະ ສະໄໝເນາະ. ມື້ນີ້ກໍຖືວ່າມາເຈີກັນຢູ່ຮ້ານເສີມສວຍເນາະ. ແມ່ນ. ກໍເລີຍໂອ້ເລີຍລົມກັນ ໄດ້ຖາມໄຖ່ກັນຫັ້ນແຫຼະທຸກຄົນເດ້. ຖ້າວ່າສົນໃຈທາງເອື້ອຍເພິ່ນ ແອັດລາຍມາເນາະ. ທາງເຮົາກໍມີລາຍໃຫ້ເດີທຸກຄົນເດີ. ໂດຍ ຈັ່ງໃດກໍໄວ້ພົບພໍ້ກັນໃນຄລິບໜ້າເນາະເອື້ອຍເນາະ. ແມ່ນ. ຂໍໃຫ້ສົມຮັກສົມຫວັງເນາະ. ໂດຍ. ໃຫ້ພົບພໍ້ເນື້ອຄູ່ໄວໆເດີເອື້ອຍເດີ. ໂດຍ. ໂດຍ. ໂດຍ ສະບາຍດີ.